ຂ່າວທີ່ໜ້າສົນໃຈໃນມື້ນີ້ກໍຄົງເປັນເລື່ອງເຈົ້າໜ້າທີ່ຕຳຫຼວດຂອງໄທໄດ້ມີການຈັບແຮງງານເຖື່ອນ, ແຕ່ສິ່ງທີ່ໜ້າສົນໃຈໄປກວ່ານັ້ນກໍຄືວ່າ ເຫດການຈັບກຸມຄັ້ງນີ້ເປັນຄົນສັນຊາດລາວທັງໝົດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງ Talk the News ແລະ ຫົວຂໍ້ທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ຂ້າພະເຈົ້າກໍຈະເກັບເອົາຂ່າວໜຶ່ງ ເຊິ່ງວ່າເປັນຂ່າວທີ່ໜ້າສົນໃຈເນາະ ທີ່ວ່າເຈົ້າໜ້າທີ່ຕຳຫຼວດຂອງໄທໄດ້ມີການຈັບກຸມແຮງງານເຖື່ອນ, ເຊິ່ງວ່າສິ່ງທີ່ໜ້າສົນໃຈໄປກວ່ານັ້ນ ແຮງງານເຖື່ອນເຫຼົ່ານີ້ເປັນສັນຊາດລາວທັງໝົດເນາະທ່ານຜູ້ຊົມ. ເຊິ່ງວ່າທີ່ຜ່ານມາກໍຈະເຫັນມີການຈັບແຕ່ແຮງງານມຽນມາ, ກຳປູເຈຍເນາະ ທີ່ວ່າມີການຈັບກຸມໄປ, ແຕ່ວ່າໃນລ່າສຸດນີ້ກໍຄືມີການຈັບກຸມແຮງງານລາວ ທີ່ວ່າເປັນແຮງງານເຖື່ອນ ເຂົ້າໄປເຮັດວຽກຢູ່ປະເທດໄທແບບຜິດກົດໝາຍ, ບໍ່ໄດ້ເຂົ້າໄປແບບຖືກຕ້ອງ ຫຼືວ່າ MOU ຕ່າງໆເນາະ. ອັນນີ້ສຸດທ້າຍກໍຖືກລວບໄປໄດ້ ແລະ ຂ້າພະເຈົ້າກໍເຊື່ອວ່າມັນຍັງອີກຫຼາຍທ່ານຜູ້ຊົມ ທີ່ວ່າແຮງງານຜິດກົດໝາຍຢູ່ໃນປະເທດໄທ. ເປັນຫຍັງຂ້າພະເຈົ້າຈຶ່ງວ່າມັນຍັງມີຫຼາຍຢູ່ໃນປະເທດໄທສຳລັບແຮງງານທີ່ຜິດກົດໝາຍນີ້ນະ? ເພາະວ່າຄົນລາວຈຳນວນໜຶ່ງເຂົ້າໄປເຮັດວຽກຢູ່ປະເທດໄທນີ້ ຖືວ່າເຂົ້າໄປຜ່ານຊ່ອງທາງທຳມະຊາດ ໂດຍທີ່ວ່າມີແຕ່ພາສະປອດ ຫຼືວ່າບາງຄົນກໍໄປທ່ຽວ ແລ້ວກໍໄປເຮັດວຽກເລີຍ ນັ້ນກໍມີຄືກັນເນາະ. ແຕ່ວ່າເຮັດວຽກແບບນີ້ມັນກໍຮູ້ສຶກບໍ່ປອດໄພດອກ ແມ່ນບໍ່ທ່ານຜູ້ຊົມ? ແນ່ນອນເຈົ້າໜ້າທີ່ຕຳຫຼວດຂອງໄທກໍອາດຈະມີການເລັ່ງຈັບກຸມແຮງງານເຖື່ອນ ນຳໂຕມາດຳເນີນຄະດີ ແລ້ວກໍສົ່ງກັບຄືນປະເທດ ຫຼື ຮ້າຍແຮງໄປກວ່ານັ້ນ ຫຼືວ່າໄປເຮັດສິ່ງທີ່ຜິດກົດໝາຍຮ້າຍແຮງ ກໍອາດຈະຖືກແບັກລິດ ຫຼືວ່າຂຶ້ນບັນຊີດຳກໍເປັນໄປໄດ້ເນາະ. ແຕ່ກ່ອນອື່ນເຮົາໄປເບິ່ງກັນໃນຂ່າວທີ່ວ່າຂ້າພະເຈົ້າໄດ້ເອົາມາຈາກເພຈ ຂອນແກ່ນ Weekly News ທີ່ວ່າເຂົາເຈົ້າໄດ້ລົງເອົາໄວ້ ກ່ຽວກັບການຈັບກຸມແຮງງານເຖື່ອນ ທີ່ວ່າເປັນຄົນສັນຊາດລາວທັງໝົດໃນຄັ້ງນີ້. ດຽວເຮົາໄປເບິ່ງກັນໃນຂ່າວໂຕນີ້ນຳກັນກ່ອນ. ຕມ ຂອນແກ່ນ ກວດລ້າງແຮງງານຕ່າງດ້າວທີ່ວ່າເປັນແຮງງານຜິດກົດໝາຍກາງເມືອງຂອນແກ່ນ, ເຊິ່ງວ່າໃນວັນທີ 15 ກັນຍາ 2025 ເວລາ 14 ໂມງ 40 ນາທີ, ອີງຕາມນະໂຍບາຍກວດລ້າງຈັບກຸມຄົນຕ່າງດ້າວທີ່ຢູ່ເກີນກຳນົດອະນຸຍາດ ແລະ ລັກລອບເຮັດວຽກຜິດກົດໝາຍຂອງສຳນັກງານຕຳຫຼວດແຫ່ງຊາດ ແລະ ສຳນັກງານກວດຄົນເຂົ້າເມືອງ ຊຸດສືບສວນປາບປາມກວດຄົນເຂົ້າເມືອງຂອງຈັງຫວັດຂອນແກ່ນ ຫຼື ຕມ ຈັງຫວັດຂອນແກ່ນ ໄດ້ສົມທົບກຳລັງເຂົ້າກວດກາຮ້ານຂາຍຍ່ອຍແຫ່ງໜຶ່ງຢູ່ຖະໜົນໜ້າເມືອງ, ຕຳບົນໃນເມືອງ, ອຳເພີຂອນແກ່ນ ຫຼັງຈາກໄດ້ຮັບແຈ້ງຈາກສາຍລັບວ່າມີການຈ້າງແຮງງານຕ່າງດ້າວທີ່ຜິດກົດໝາຍ. ຈາກການກວດກາຮ້ານເຈແຄັດຢູ່ຖະໜົນໜ້າເມືອງ, ເຈົ້າໜ້າທີ່ພົບແຮງງານຕ່າງດ້າວສັນຊາດລາວຈຳນວນສາມຄົນ ທີ່ກຳລັງເຮັດວຽກຈັດສິນຄ້າຢູ່ພາຍໃນຮ້ານ, ຈຶ່ງໄດ້ສະແດງຕົວເປັນເຈົ້າໜ້າທີ່ກວດຄົນເຂົ້າເມືອງ ແລະ ຂໍກວດເອກະສານໜັງສືເດີນທາງ ແລະ ໃບອະນຸຍາດໃນການເຮັດວຽກ. ພົບວ່າທັງສາມຄົນມີໜັງສືເດີນທາງ ແຕ່ບໍ່ມີໃບອະນຸຍາດໃນການເຮັດວຽກຢ່າງຖືກຕ້ອງຕາມກົດໝາຍ. ເຊິ່ງວ່າຕໍ່ກັບເຫດການຈັບກຸມໃນຄັ້ງນີ້ ກໍຄືວ່າມີຄົນສັນຊາດລາວສາມຄົນ ປະກອບມີ ຄົນທີໜຶ່ງ ຊື່ນາງ ຄອງມາ ອາຍຸ 30 ປີ, ສອງ ທ້າວ ສີສຸມັງ ອາຍຸ 31 ປີ, ສາມ ທ້າວ ໄໝໄທ ອາຍຸ 21 ປີ. ຈາກການກວດສອບພົບວ່າທັງສາມຄົນເດີນທາງເຂົ້າມາປະເທດໄທດ້ວຍວີຊານັກທ່ອງທ່ຽວ ແລະ ຍັງໄດ້ຮັບອະນຸຍາດໃຫ້ຢູ່ໃນປະເທດໄທ ແຕ່ກັບລັກລອບເຮັດວຽກໂດຍບໍ່ມີໃບອະນຸຍາດ, ເຊິ່ງຖືວ່າເປັນການກະທຳຜິດອີງຕາມມາດຕາ 8 ພະລາຊະກຳນົດການບໍລິຫານຈັດການການເຮັດວຽກຂອງຄົນຕ່າງດ້າວ ພ.ສ. 2560 ແລະ ໄດ້ແກ້ໄຂເພີ່ມເຕີມໃນສະບັບທີ 2 ພ.ສ. 2561. ຫຼັງຈາກນັ້ນ, ເຈົ້າໜ້າທີ່ ຕມ ຂອນແກ່ນ ຈຶ່ງໄດ້ແຈ້ງຂໍ້ກ່າວຫາຄົນຕ່າງດ້າວສາມຄົນວ່າ ເປັນບຸກຄົນຕ່າງດ້າວທີ່ເຮັດວຽກໂດຍບໍ່ມີໃບອະນຸຍາດໃນການເຮັດວຽກ, ພ້ອມທັງນຳໂຕຜູ້ຕ້ອງຫາທັງສາມຄົນສົ່ງໃຫ້ກັບພະນັກງານສອບສວນ ສະຖານີຕຳຫຼວດພູທອນ ອຳເພີເມືອງຂອນແກ່ນ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ແລະ ນີ້ກໍຈະເປັນເນື້ອໃນຂ່າວທີ່ວ່າເພຈ ຂອນແກ່ນ Weekly News ທີ່ວ່າເຂົາເຈົ້າໄດ້ຂຽນເອົາໄວ້ທ່ານຜູ້ຊົມ ຕໍ່ກັບເຫດການຈັບກຸມເນາະ, ກໍຄືວ່າໃນຄັ້ງນີ້ເປັນຄົນສັນຊາດລາວຈຳນວນສາມຄົນທີ່ວ່າເຂົ້າໄປເຮັດວຽກຢູ່ປະເທດໄທ ໂດຍບໍ່ມີໃບອະນຸຍາດໃນການເຮັດວຽກ, ກໍຄືວ່າໄປໃນນາມນັກທ່ອງທ່ຽວ. ຫຼັງຈາກນັ້ນກໍຄືວ່າເຂົ້າໄປເຮັດວຽກຢູ່ໃນປະເທດໄທເລີຍເນາະທ່ານຜູ້ຊົມ. ອັນນີ້ກໍຖືວ່າມີໃຫ້ເຫັນເລື້ອຍໆ. ຖ້າຫາກວ່າເຮົາເວົ້າເຖິງການລັກລອບເຂົ້າເມືອງໃນປັດຈຸບັນນີ້, ປະເທດໄທຖືວ່າເປັນເປົ້າໝາຍຂອງຫຼາຍໆປະເທດ, ບໍ່ວ່າຈະເປັນມຽນມາ, ກຳປູເຈຍ ແລະກະລາວໃນສ່ວນໜຶ່ງເນາະ. ແຕ່ວ່າໃນຊ່ວງນີ້ຈະເຫັນຄົນກຳປູເຈຍ ແລະກະຄົນມຽນມາທີ່ວ່າລັກລອບເຂົ້າໄທຢ່າງຕໍ່ເນື່ອງ. ຢ່າງເຊັ່ນມຽນມານະ ເຂົ້າໄປເທົ່າໃດເປັນເຕັມຄັນລົດ ເຕັມລົດຕະຫຼອດເນາະ, ກໍຄືວ່າອັດແໜ້ນຕະຫຼອດນະທ່ານຜູ້ຊົມ. ຖ້າຫາກວ່າຜູ້ໃດຕິດຕາມຂ່າວໜ້າຈະເຫັນຢູ່ເນາະ. ອັນນີ້ກໍຖືວ່າເປັນເລື່ອງທີ່ໜ້າເປັນຫ່ວງ, ແຕ່ວ່າເຈົ້າໜ້າທີ່ໄທກໍມີຄວາມເຂັ້ມງວດລະຫວ່າງແນວຊາຍແດນ. ການທີ່ຈະລັກລອບເຂົ້າໄທນັ້ນ ມັນກໍບໍ່ແມ່ນເລື່ອງທີ່ງ່າຍ. ການທີ່ລັກລອບໄປໄດ້ແລ້ວ ການເຮັດວຽກມັນກໍບໍ່ໄດ້ວ່າຈະປອດໄພເນາະ, ເພາະວ່າເຈົ້າໜ້າທີ່ໄທກໍໄດ້ມີການປາບປາມແຮງງານເຖື່ອນຢູ່ແລ້ວ. ອັນນີ້ກໍຢາກໃຫ້ທຸກຄົນລະວັງເອົາໄວ້ເນາະ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງອີກໜຶ່ງຂ່າວ, ເຊິ່ງວ່າເປັນຂ່າວທີ່ໜ້າສົນໃຈໃນມື້ນີ້ເນາະ, ທີ່ວ່າ ພະນັກງານຈຳນວນໜຶ່ງຂອງລັດວິສາຫະກິດໄຟຟ້າລາວຖືກດຳເນີນຄະດີ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າກໍຈະເອົາມາຈາກເພຈວາລະສານກວດກາ ທີ່ວ່າເຂົາເຈົ້າໄດ້ລົງເອົາໄວ້ ກໍຄືວ່າເນື້ອໃນຂ່າວເຂົາເຈົ້າໄດ້ຂຽນເອົາໄວ້ແນວນີ້ ພະນັກງານຈຳນວນໜຶ່ງຂອງລັດວິສາຫະກິດໄຟຟ້າລາວຖືກດຳເນີນຄະດີ. ເຊິ່ງວ່າໃນໄລຍະທີ່ຜ່ານມາ ອົງການກວດກາແຫ່ງລັດ, ອົງການຕໍ່ຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄດ້ດຳເນີນການກວດກາການຈັດຕັ້ງປະຕິບັດໂຄງການສໍ້ລາດບັງຫຼວງສາຍສົ່ງ 230 ກວ ທ່າວຽງ ຫາ ຫຼັກ 20 ແລະ ໂຄງການສ້າງສາຍສົ່ງ 115 ກວ ນ້ຳໄຜ່ ທົ່ງຄູນ. ຜ່ານການກວດກາຕົວຈິງ ພົບເຫັນພະນັກງານລັດວິສາຫະກິດໄຟຟ້າລາວຈຳນວນໜຶ່ງ ມີພຶດຕິກຳລະເມີດຕໍ່ລະບຽບການ ແລະ ກົດໝາຍ, ພ້ອມທັງມີປາກົດການສວຍໃຊ້ໜ້າທີ່ເພື່ອຫາຜົນປະໂຫຍດຈາກໂຄງການດັ່ງກ່າວ, ເຊິ່ງວ່າການກະທຳດັ່ງກ່າວໄດ້ສ້າງຜົນເສຍຫາຍໃຫ້ແກ່ລັດເປັນຈຳນວນຫຼວງຫຼາຍ. ສະນັ້ນ, ໃນຄ່ຳວັນທີ 25 ເດືອນ 7 2025 ອົງການກວດກາແຫ່ງລັດ, ອົງການຕໍ່ຕ້ານການສໍ້ລາດບັງຫຼວງຂັ້ນສູນກາງ ຈຶ່ງໄດ້ອອກຄຳສັ່ງເປີດການສືບສວນສອບສວນ ແລະ ນຳໃຊ້ມາດຕະການສະກັດກັ້ນກັກຕົວຕໍ່ພະນັກງານທີ່ກ່ຽວຂ້ອງຈຳນວນສອງຄົນ ຄືວ່າ ອະດີດຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ແລະ ອະດີດຫົວໜ້າຫ້ອງການສຶກສາສຳຫຼວດອອກແບບສາຍສົ່ງ ແລະ ສະຖານີ. ເຊິ່ງວ່າໃນຂໍ້ກ່າວຫາການສໍ້ລາດບັງຫຼວງ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດໜ້າທີ່ເພື່ອຫາຜົນປະໂຫຍດແກ່ສ່ວນໂຕ. ເຊິ່ງວ່າໃນປັດຈຸບັນນີ້ ເຈົ້າໜ້າທີ່ພວມດຳເນີນການສືບສວນສອບສວນເພີ່ມເຕີມ ເພື່ອສະຫຼຸບສຳນວນຄະດີສົ່ງໃຫ້ກັບໄອຍະການປະຊາຊົນ ເພື່ອຖະແຫຼງສັ່ງຟ້ອງຂຶ້ນສານຕາມຂັ້ນຕອນຂອງກົດໝາຍ. ເຊິ່ງວ່າຂ່າວນີ້ຈະບໍ່ມີພາບປະກອບເນາະທ່ານຜູ້ຊົມ, ກໍຄືວ່າຈະບໍ່ເຫັນວ່າໜ້າຕາຂອງຜູ້ອຳນວຍການລັດວິສາຫະກິດ ຫຼືວ່າຫົວໜ້າຫ້ອງການສຶກສາຫຍັງອັນນີ້ນະເນາະ, ຄືວ່າບໍ່ເຫັນໜ້າ, ບໍ່ມີພາບປະກອບວ່າຈັ່ງຊີ້ຊະ, ເພາະວ່າເຂົາບໍ່ສາມາດເອົາພາບຂອງບຸກຄົນອື່ນມາໃສ່ໃຫ້ໄດ້ເນາະທ່ານຜູ້ຊົມ. ອັນນີ້ກໍເປັນຂ່າວທີ່ໜ້າເຊື່ອຖືໄດ້ ເພາະວ່າເພຈນີ້ເປັນເພຈວາລະສານກວດກາ ກໍຄືວ່າເປັນອົງການກວດກາແຫ່ງລັດເນາະທ່ານຜູ້ຊົມ. ອັນນີ້ກໍຖືວ່າຊົມເຊີຍ ຖ້າຫາກວ່າມີການປາບປາມການສໍ້ລາດບັງຫຼວງນີ້ນະ, ອັນນີ້ກໍຖືວ່າເຫັນດີເນາະ ແລະ ກໍຢາກໃຫ້ຮັກສາມູນເຊື້ອອັນດີງາມແບບນີ້ຕໍ່ໄປ ເພື່ອທີ່ປະຊາຊົນຈະໄດ້ມີຄວາມເຊື່ອໝັ້ນຕໍ່ກັບອົງການກວດກາແຫ່ງລັດ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມເນາະ ໄປກົດເພື່ອເປັນກຳລັງໃຈຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.